ໂອເຄ ດຽວຈະໄປສອນທຸກຄົນສັ່ງຊື້ສິນຄ້າໃນເວັບໄຊເດີ້. ໃຫ້ຕົວແທນເຂົ້າໄປໃນ Google Chrome ນີ້ ແລ້ວກໍກົດເຂົ້າໄປ. ອັນນີ້ກໍພິມຊື່ຜູ້ໃຊ້ ລະຫັດຜ່ານເນາະ, ບາງຄົນກໍພິມອີເມວໄປຕອນສະໝັກເນາະ, ບາງຄົນກໍພິມຊື່ຂອງຕົວເອງໄປ, ຈັ່ງໃດກໍໄດ້ ໃຫ້ຂຽນຕອນທີ່ເຮົາສະໝັກຫັ້ນນະເນາະ, ກົດເຂົ້າໄປ. ໂອເຄ ຫຼັງຈາກກົດໄດ້ແລ້ວກໍກົດເຂົ້າສູ່ລະບົບເລີຍ. ໂອເຄ ຫຼັງຈາກນັ້ນຈະເຂົ້າສູ່ໜ້ານີ້ເນາະ. ອັນນີ້ຄືຂໍ້ມູນທັງໝົດທີ່ເຮົາສັ່ງຊື້ສິນຄ້າເນາະ, ນີ້ຄືປະຫວັດການສັ່ງຊື້ສິນຄ້າ. ໂອເຄ ຫຼັງຈາກນັ້ນກໍກົດເຂົ້າໄປເດີ້, ກົດເຂົ້າໄປທີ່ໜ້າຫຼັກ ຫຼືວ່າກົດສັ່ງຊື້ນີ້ເລີຍກໍໄດ້ເນາະ, ຫຼືວ່າເຮົາຈະກົດສາມຂີດນີ້ ແລ້ວໄປກົດສັ່ງຊື້ນີ້ກໍໄດ້ນະ. ແຕ່ວ່າປົກກະຕິຕົວແທນທຸກຄົນຈະອອກໜ້ານີ້ມາ. ສ່ວນຕົວນີ້ຈະເປັນຍອດຂາຍລວມກ່ອງຂອງເຮົາ ແລ້ວກໍຈະເປັນຍອດຂາຍລວມເງິນຂອງເຮົາ. ສ່ວນດຽວມັນຈະມີລາຍຮັບປະຈຳວັນຂອງເຮົາໂຊຢູ່ນີ້ອີກເນາະ, ແລ້ວກໍຖືກເທົ່າໃດຈະໂຊຢູ່ນີ້ອີກເທື່ອໜຶ່ງ. ກົດສັ່ງຊື້ເລີຍ, ກົດສັ່ງຊື້ນີ້. ຫຼັງຈາກນັ້ນ ຕອນນີ້ສິນຄ້າເຮົາຫາກໍອັບເດດແຕ່ຕົວດຽວເນາະ, ມັນຍັງບໍ່ທັນອັບເດດຫຼາຍໆຕົວເຂົ້າໄປ. ດຽວຈະມີສິນຄ້າເຕັມມາເບິດຢູ່ນີ້ເລີຍ. ທຸກຄົນກົດສັ່ງຊື້ເລີຍ. ສັງເກດນີ້ຈະເຫັນກະຕ່າໜຶ່ງຢູ່ນີ້ເນາະ, ແລ້ວກໍກົດເຂົ້າໄປທີ່ກະຕ່າເລີຍ. ຈະອອກແບບນີ້ມາ. ຕົວນີ້ນີ້ກໍຄືເຮົາເປັນຕົວແອດມິນເຈົ້າຂອງເວັບໄຊ, ມັນຈະສາມາດເລືອກໄດ້ແບບນີ້ເນາະ ວ່າລະຫັດຜູ້ໃດຊື້ເນາະ. ແຕ່ວ່າຖ້າເຈົ້າເປັນລູກທີມ ຫຼືວ່າເປັນຕົວແທນຕິດບໍລິສັດນີ້ ຈະອອກຊື່ເຈົ້າເປັນຜູ້ທຳອິດນີ້ ແລ້ວກໍເຈົ້າກົດນີ້ຈະອອກຊື່ລູກຄ້າ ຫຼືວ່າຊື່ລູກທີມຂອງເຈົ້າມາເຕັມຢູ່ນີ້ເລີຍ. ເຈົ້າຢາກສັ່ງຊື້ໃຫ້ລະຫັດຜູ້ໃດກໍໄດ້ເນາະ ຫຼືເຈົ້າຈະຊື້ໃຫ້ລະຫັດຕົວເອງກໍໄດ້. ກໍກົດເລີຍ. ດຽວຈະອະທິບາຍແບບນີ້ເນາະ, ສິນຄ້າຮອດວັນທີນີ້ ອັນນີ້ຈະເປັນກໍລະນີເຮົາຕິດຕາມລູກຄ້າຫຼັງການຂາຍເດີ້. ສົມມຸດລູກຄ້າສັ່ງຊື້ມື້ນີ້ ແລ້ວເຮົາກຳນົດວ່າຈັກມື້, ສົມມຸດວ່າຢູ່ນະຄອນຫຼວງ ຂາຍໃຫ້ລູກຄ້າຢູ່ຈຳປາສັກ, ໜ້າຈະປະມານ 2 ມື້ຮອດຊີ້ເນາະ. ເຮົາກໍກຳນົດວັນທີໃສ່ເລີຍ, ແລ້ວພໍຮອດມື້ປຶບນີ້ ຈະແຈ້ງເຕືອນຫາເຮົາວ່າ ເຄື່ອງທີ່ເຮົາສົ່ງໄປຫາລູກຄ້າຢູ່ນີ້ບ່ອນນີ້ ມັນແຈ້ງເຕືອນໃຫ້ເຈົ້າແລ້ວເດີ້ວ່າເຄື່ອງຮອດແລ້ວຊີ້, ເຮົາຈະໄດ້ນຳລູກຄ້າໄປເອົາເຄື່ອງຊີ້ເນາະ. ໂອເຄ ສົມມຸດມື້ນີ້ເປັນວັນທີ 3 ແມ່ນບໍ່? ວັນທີ 3 ກໍສິນຄ້າຮອດວັນທີ ສົ່ງວັນທີ 3 4 5 ວັນທີ 5 ຮອດ. ເຮົາເຜື່ອ 1 ມື້ກໍໄດ້ເນາະ, ເຜື່ອ 1 ມື້ ຊິເປັນວັນທີ 6 ກໍໄດ້, ວັນທີ 6 ເດືອນ 12 2022. ແລ້ວກໍໄປຂຽນຊື່ລູກຄ້າ, ສົມມຸດລູກຄ້າຄຳມະນີ ສົມມຸດວ່າ ເບີໂທຕ້ອງໃສ່ເດີ້ ເບີໂທລູກຄ້າ, ຖ້າບໍ່ໃສ່ບໍ່ໄດ້ເນາະ. ສົມມຸດ ນີ້ຄືສົມມຸດນະ. ແລ້ວກໍຊຳລະ, ຖ້າຊຳລະຕົ້ນທາງນີ້ ໝາຍຄວາມວ່າເຄື່ອງເຮົາ ລູກຄ້າຈ່າຍໃຫ້ເຮົາແລ້ວເນາະ. ຖ້າປາຍທາງກໍຄືເຄື່ອງນີ້ແມ່ນຈ່າຍປາຍທາງ. ສົມມຸດເຄື່ອງເຮົາຮອດແລ້ວ ເຮົາຈຶ່ງຈ່າຍ, ລູກຄ້າຈ່າຍໃຫ້ຂົນສົ່ງ, ຂົນສົ່ງຈຶ່ງຈ່າຍມາໃຫ້ເຮົາຊີ້ນະເນາະ. ຕົວນີ້ມັນກໍຈະເຮັດລະບົບຕິດຕາມເຄື່ອງໃຫ້ເຮົາຄືກັນ. ສົມມຸດລູກຄ້າຮັບເຄື່ອງປາຍທາງປຶບນີ້ ມັນຈະແຈ້ງເຕືອນໃຫ້ເຮົາວ່າເຄື່ອງຮອດແລ້ວ ລູກຄ້າໄປເອົາ. ທີນີ້ເມື່ອຂົນສົ່ງໂອນເງິນມາໃຫ້ເຮົາ ແລ້ວເຮົາຈະມາກົດການຈັດສົ່ງສຳເລັດ ຫຼືວ່າໂອນສຳເລັດຊີ້ນະເນາະ. ສະນັ້ນເຮົາຈະຮູ້ເລີຍວ່າຂໍ້ມູນທຸກຢ່າງຂອງເຮົານີ້ ລູກຄ້າເກັບປາຍທາງຈັກຄົນ, ລູກຄ້າຈ່າຍຕົ້ນທາງຈັກຄົນ, ຈັກຄົນ ຈະເຕືອນໃຫ້ເຮົາໝົດເລີຍເນາະ. ຖ້າຜູ້ໃດຍັງບໍ່ທັນໂອນມາ ເຮົາກໍສາມາດນຳເຂົາເຈົ້າໄດ້ເນາະ. ບາງເທື່ອຂົນສົ່ງໂອນເງິນ, ຂົນສົ່ງເອົາເງິນຈາກລູກຄ້າແລ້ວ ແຕ່ຂົນສົ່ງບໍ່ໂອນໃຫ້ເຮົາກໍມີ. ສົມມຸດລູກຄ້າຫຼາຍຂຶ້ນ ຫຼາຍຂຶ້ນຊີ້ນະເນາະ. ສົມມຸດມີ 100 ອໍເດີ, 99 ອໍເດີ ຂົນສົ່ງໂອນໃຫ້ເຮົາແລ້ວ ຍັງໜຶ່ງອໍເດີ ນີ້ເຮົາຈະຮູ້ນຳຂົນສົ່ງເນາະ ຕົວນີ້. ໂອເຄ ສົມມຸດວ່າປາຍທາງກໍແລ້ວກັນ, ສົມມຸດເດີ ກົດປາຍທາງປຶບ ແລ້ວກໍລາຍລະອຽດທີ່ຢູ່ລູກຄ້າ, ບ້ານ, ເມືອງ, ແຂວງ, ສາຂາຮັບເຄື່ອງ, ສາຂາໃດເນາະ ສາຂາຮັບເຄື່ອງ ເພາະວ່າເມືອງໜຶ່ງນີ້ມັນມີຫຼາຍໆສາຂາເດ້ແມ່ນບໍ່? ແລ້ວທີນີ້ຫຼັງຈາກເລືອກແບບນີ້ແລ້ວ ແລ້ວກໍກວດເບິ່ງຈຳນວນ ກວດເບິ່ງສິນຄ້າເນາະ ແລ້ວກໍກວດເບິ່ງຈຳນວນວ່າຖືກຕ້ອງແລ້ວບໍ່. ຖ້າບໍ່ຖືກ ເຮົາກໍສາມາດກົດຕົວນີ້ ສົມມຸດເຮົາສັ່ງຊື້ສອງກ່ອງ ກົດອັນນີ້ກໍເພີ່ມສອງກ່ອງໄປເລີຍ. ແລ້ວຕົວນີ້ມັນຈະເພີ່ມລາຄາຕົ້ນທຶນເທົ່ານີ້ ເປັນລາຄາລວມເທົ່ານີ້ເນາະ ຈະເຕືອນຢູ່ນີ້ໃຫ້ເຮົາ ແລ້ວກໍກົດສັ່ງຊື້ເລີຍ. ກົດສັ່ງຊື້ປຶບ ຫຼັງຈາກໄດ້ແບບນີ້ໃຫ້ແຄປຈໍມາໃຫ້ພະນັກງານ ຫຼືວ່າແຄປຈໍມາລົງກຸ່ມເລີຍເນາະ ແຄປຈໍລົງກຸ່ມຢູ່ໃນກຸ່ມສົ່ງອໍເດີເລີຍ ຫຼືວ່າແຄປຈໍແລ້ວກໍສົ່ງມາເບີ WhatsApp ຂອງບໍລິສັດກໍໄດ້ເນາະ. ເບີ WhatsApp ກໍຄືຕົວນີ້ເດີ. ແລ້ວທີນີ້ຫຼັງຈາກສຳເລັດແລ້ວກໍກົດ ຖ້າເຈົ້າມີເຄື່ອງປຣິ້ນ ເຈົ້າສາມາດປຣິ້ນໄດ້ເລີຍເນາະ. ຕົວນີ້ຈະໃຊ້ກໍລະນີປຣິ້ນຢູ່ຫ້ອງການເນາະ ແຕ່ຖ້າບໍ່ມີປຣິ້ນ ເຮົາກໍແຄປຈໍເອົາໄວ້ເດີ. ແລ້ວທີນີ້ ຖ້າເຈົ້າໂອນເງິນໃຫ້ບໍລິສັດຫັ້ນນະ ກໍກົດຕາມລິງນີ້ເລີຍເນາະ ຕາມລະຫັດອີ່ຫຍັງ ຕາມເລກບັນຊີຕົວນີ້ ກໍກົດກັອບປີ້ນີ້ເລີຍ ຫຼືເຈົ້າຈະສະແກນຕົວນີ້ກໍໄດ້ເນາະ ສະແກນເງິນເຂົ້າບໍລິສັດຫັ້ນນະເນາະ ຈະຈ່າຍຕົ້ນທຶນໃຫ້ບໍລິສັດເພື່ອຂາຍລູກຄ້າຕໍ່ຊີ້ເນາະ. ຫຼັງຈາກສຳເລັດແລ້ວກໍກົດປິດໄດ້ເລີຍເນາະ ແລ້ວລໍຂັ້ນຕອນທີ່ພະນັກງານເຂົາເຈົ້າກົດບິນຢືນຢັນໃຫ້ເຮົາ ແລ້ວພະນັກງານຈະຈັດສົ່ງສິນຄ້າໃຫ້ກັບເຮົາ. ເຮົາຢູ່ຕ່າງແຂວງ ລູກຄ້າກໍຢູ່ຕ່າງແຂວງຊີ້ ແຄ່ເຮັດສ່ຳນີ້ ແລ້ວກໍບໍລິສັດຈະຈັດສົ່ງສິນຄ້າໃຫ້ກັບເຈົ້າເນາະ. ໂອເຄ.